ປາແດກມີກອນສຳລັບພວກລາວລິງ ທີ່ພາກັນໄປຮັບເອົາຫຼຽນກາຄຳຊອບ. ພວກລາວລິງທີ່ມາແອບອ້າງໂຄສະນາວ່າປະເທດລາວຈະເລີນແລ້ວ. ພວກນີ້ເປັນພວກທີ່ຫູໜວກ, ຕາບອດ, ເປັນລູກແຫຼ້ງຕີນມືຂອງຜູ້ນຳຜະເດັດການຂາຍຊາດ ທີ່ພາກັນປະກາດວ່າໂຕເອງສະຫຼາດສ່ອງໃສ. ສ່ອງໃສໃນການຂາຍໝົດທຸກສິ່ງທຸກຢ່າງ, ບໍ່ວ່າຈະເປັນບໍ່ແຮ່, ບໍ່ເງິນ, ບໍ່ຄຳ, ປ່າໄມ້, ຮວມທັງຂາຍລູກຂາຍຫຼານຂອງຕົນເອງກິນ. ຜູ້ໃດເມືອບ້ານ, ໃຜໆເຂົາກໍຮູ້ວ່າປະເທດລາວ ມັນຍັງເປັນປະເທດທີ່ວ່າດ້ອຍພັດທະນາ, ປະຊາຊົນຍັງທຸກຍາກ, ບໍ່ມີວຽກເຮັດງານທຳ, ເພາະວ່າມັນເປັນແຜນການອັນຊົ່ວຊ້າຂອງຜູ້ນຳໜ້າເລືອດ ທີ່ໄດ້ເຊັນສັນຍາເອົາພວກຕ່າງດ້າວທ້າວຕ່າງແດນ ເຂົ້າມາຍາດເອົາດິນດອນຕອນຫຍ້າ, ມາຍາດເອົາວຽກເຮັດງານທຳ, ຈົນເຮັດໃຫ້ລູກລາວຫຼານລາວລ່ອນເລ່ພະເນຈອນ ໄປຂາຍແຮງງານຢູ່ເມືອງໄທ, ໄປເປັນແມ່ຈ້າງນາງເລງ ໃຫ້ເຂົາຂົ່ມເຫງນ້ຳໃຈ, ຕິດຝິ່ນກິນຊາ, ປະຊາຊົນທຸກຍາກ, ຜູ້ນຳກໍບໍ່ສົນໃຈ, ບໍ່ເອົາຫົວໃສ່ໃຈຊາ. ການສ້າງສາປະເທດຊາດ ສ່ວນໜຶ່ງມັນກໍຕ້ອງຢູ່ນຳເດັກນ້ອຍ, ເພາະວ່າເຂົາເຈົ້າເປັນກະດູກສັນຫຼັງຂອງປະເທດ. ຕ້ອງສ້າງໂຮງຮຽນໃຫ້ເຂົາເຈົ້າ, ໃຫ້ເຂົາເຈົ້າໄດ້ຮ່ຳໄດ້ຮຽນ, ໃຫ້ເຂົາເຈົ້າໄດ້ມີການສຶກສາ, ໃຫ້ເຂົາເຈົ້າໄດ້ມີຄວາມຮູ້. ອັນນີ້ຜູ້ນຳລະບໍ່ເຮັດຫຍັງ, ເປັນມື້ມາລະໄດ້ແຕ່ມືນຕາຂາວມ່ານໆ, ນັ່ງນັບເງິນດອນລາຢູ່. ອັນພວກລາວລິງຢູ່ປະເທດນອກນີ້ຄືກັນ, ຄົນທີ່ວ່າບໍ່ມີສິນລະທຳ, ນຳກັບໄປຊ້ຳຊອກລູກຫຼານລາວທີ່ວ່າທຸກຍາກ, ຈົນລົງຂາຍໂຕໃນເນື້ອເສື້ອໃນຄີງ. ນີ້ບໍ່ຄຳວ່າຈະເລີນ, ນີ້ບໍ່ຄຳວ່າສະຫຼາດສ່ອງໃສ. ໃຜຜູ້ມາກ່າວເວົ້າວ່າລາວຮຸ່ງຈະເລີນດີ, ຄືບໍ່ມີແນວຄິດວ່າລາວຈະເລີນແລ້ວ? ເຈົ້າເປັນຄົນແສງຕາສັ້ນ ແນມໄກບໍ່ເຫັນຮຸ່ງ. ຝູງປະຊາພີ່ນ້ອງເຂົາເວົ້າຈົນໜວກຫູ. ມີແຕ່ເຈົ້າບໍ່ຮູ້ວ່າລາວທຸກລາວຈົນ. ຄົນຢູ່ໃນເມືອງລາວໄດ້ແຕກໜີໄກບ້ານ, ມາຫາເງິນໃນຊ່ອງເມືອງໄທຟົດສະໜັ່ນ. ເຈົ້າເປັນລາວຄືກັນ, ຄືບໍ່ເບິ່ງຈັກດີ້ມາຫາເວົ້າວ່າຈະເລີນ. ເຈົ້າໄດ້ເນົາຢູ່ບ້ານເຂດຖິ່ນດິນໃດ, ຫຼືຢູ່ໃນຄູຫາປ່າເສືອດົງຊ້າງ? ເຈົ້າໄດ້ມາເມືອງກວ້າງເຫັນແສງໄຟວ່າມັນຮຸ່ງ, ໄຟນີອອນສ່ອງໜ້າມາຫາເວົ້າວ່າຈະເລີນ. ຊັ່ງມາໂງ່ແທ້ນໍ ຫຼ້າຫຳເອີຍ, ຊັ່ງມາໂງ່, ມາໃຫ້ເຂົາຫຼອກໃຊ້ສະໝອງເຈົ້າຊັ່ງບໍ່ມີ. ຄັນເຈົ້າໂງ່ຈັ່ງຊີ້ຈັກຊິເກີດມາຫຍັງ? ຊັ່ງບໍ່ຕາຍຊ້ຳສາຜູ້ວ່າລາວຈະເລີນແລ້ວ. ຄືບໍ່ຫຼຽວດູບ້ານເມືອງເຂົາປະເທດເພິ່ນ, ຄວາມຈະເລີນວ່ານັ້ນມັນຄືແທ້ຈັ່ງໃດ? ຄວາມຈະເລີນນັ້ນໄດ້ມີວຽກເຮັດງານທຳ, ມີໂຮງຈັກໂຮງງານກ່າຍກອງນອງລົ້ນ, ຄົນບໍ່ໜີໄກບ້ານມາທຳງານບ້ານເພິ່ນ, ບາງພ້ອງຂາຍຮອດຖິ້ມມູນເຄົ້າອີ່ແມ່ມັນ. ພວກວ່າລາວຈະເລີນນັ້ນ ມັນບໍ່ແມ່ນຄົນໃດ, ຫາກແມ່ນພວກລາວລິງໄປແຫ່ແຫນແຜ່ນກັ້ງ. ເຊີນເດີ, ເຊີນທ້າວຫ້ຽມພົມມະຈັນມາອີກໃໝ່. ຄັນເຈົ້າມາຮອດແລ້ວ, ຂີ້ກະບໍ່ຕ້ອງແກ້ງ, ໃຫ້ພວກໝາໝູ່ນີ້ເລຍກົ້ນຈົນແຫ້ງ ຈັ່ງຄ່ອຍເມືອເດີທ່ານເອີຍ.